ພາພີ່ນ້ອງຢູ່ຮົ້ວຢູ່ສວນ ຟາມກົບເນາະ ພາພີ່ນ້ອງມາເບິ່ງກົບປີນີ້ ກົບປີນີ້ ເຮົາກໍປະສົມພັນໄປແລ້ວຊຸດໜຶ່ງເນາະ ຊຸດທີໜຶ່ງເຮົາໄດ້ໄປເກົ້າອ່າງ ຮຽບຮ້ອຍໄປແລ້ວ ລູກຮວກກໍໃຫຍ່ເບິດແລ້ວເນາະ. ຕອນນີ້ເຮົາກໍເລີ່ມແຍກລູກຮວກ ແຍກລູກຮວກອອກ ເພື່ອຈະປະສົມພັນຊຸດໃໝ່. ອັນນີ້ຄື ອັນນັ້ນ 2 ອາທິດໂຕນີ້ນະ ລູກຮວກລຸ້ນນີ້ແມ່ນ 2 ອາທິດເຕັມໆເນາະ 2 ອາທິດເຕັມໆ ແຕ່ວ່າມັນຢາກຂຸ່ນນີ້ແຫຼະ ຊິລ້າງມື້ນີ້ ຍັງບໍ່ທັນໄດ້ລ້າງ ມັນເລີ່ມຂຽວແລ້ວ. ໂຕນີ້ລຸ້ນດຽວກັນເນາະ ສອງອ່າງນີ້ແມ່ນ 2 ອາທິດສ່ຳກັນ. ສ່ວນໂຕກ່ອນເນາະ ໂຕ 3 ອາທິດ 2 ອາທິດປາຍ ຍັງບໍ່ທັນເຕັມ 3 ອາທິດໂຕນີ້. ເຮົາກຳລັງປ່ຽນນ້ຳອອກແລ້ວ ເຮົາຊິແຍກເນາະ ເພາະວ່າເຮົາແຍກອອກໄປແລ້ວຊຸດໜຶ່ງ. ນີ້ຄືເຮົາແຍກອອກມາ ເຮົາແຍກອອກມາມື້ກ່ອນນີ້ເນາະ. ນີ້ລຸ້ນນ້ອຍມັນ ສ່ວນໂຕໃຫຍ່ມັນອ່າງນີ້ ເຫັນໄໝເນາະ. ຊຸມນີ້ມັນເລີ່ມປົ່ງຂາແລ້ວ ເລີ່ມປົ່ງສອງຂາຫຼັງແລ້ວ. ໂຕນີ້ເຮົາຈະແຍກອອກມາຕ່າງຫາກ ມາໃສ່ອ່າງນ້ອຍ ເພື່ອວ່າໃຫ້ມັນງ່າຍໃນການ ອັນນັ້ນ ເວລາເຮົາເກັບລູກກົບ ເວລາມັນປົ່ງຂາສີ່ຂາແລ້ວ ເຮົາຈະແຍກອອກ ມັນຈະຕັກງ່າຍ ເພາະມັນຢູ່ໃນອ່າງນ້ອຍ. ອັນນີ້ກໍອີກອ່າງໜຶ່ງນະ ກໍລຸ້ນ ກໍໂຕໃຫຍ່ມັນຄືກັນເນາະ ແຍກອອກ ໂຕນ້ອຍ ແຄ່ສອງອ່າງ ມີແຕ່ສອງອ່າງ ອີກນ້ອຍ ອັນນີ້ກໍນ້ອຍ ສ່ວນຊຸມໃຫຍ່ມັນ ມັນຢູ່ໂຕນີ້ ເຮົາຄັດອອກມາເນາະ ໂຕໃຫຍ່ມັນໄດ້ສອງອ່າງ ນ້ອຍສອງອ່າງ. ແລ້ວມື້ນີ້ເຮົາຈະມາຄັດໂຕນີ້ ໂຕນີ້ເຮົາກຳລັງລ້າງມັນສະອາດ. ຫຼັງຈາກລ້າງຮຽບຮ້ອຍແລ້ວ ເຮົາກໍຊິແຍກ ຄັດໄຊເນາະ ເອົາໄຊນ້ອຍອອກຕ່າງຫາກ ໄຊໃຫຍ່ອອກຕ່າງຫາກ ເພາະວ່າໄຊໃຫຍ່ມັນປົ່ງຂາແລ້ວເນາະ ໂຕນັ້ນມັນຈະເປັນລູກໂຕກົບກ່ອນ ສ່ວນໂຕນ້ອຍເຮົາກໍຈະລ້ຽງຕໍ່ໄປອີກ ກໍປະມານອາທິດໜຶ່ງມັນກໍປົ່ງຂາອອກຄືກັນ ກໍພໍດີເຊີຍກັນເລີຍເນາະ. ຊຸມໂຕໃຫຍ່ນີ້ເປັນໂຕ ເລີ່ມຈະເບິດປຶບ ລຸ້ນຊຸມນ້ອຍກໍພໍດີປົ່ງຂາມາເຊີຍກັນພໍດີເນາະ. ສ່ວນອ່າງໂຕນີ້ແມ່ນປະສົມພັນຄືນນີ້ເນາະ ເຮົາປະສົມພັນຄືນນີ້ໄດ້ຫຼາຍເຕີບຢູ່. ນີ້ເຮົາປະສົມພັນເມື່ອຄືນນີ້ ໄຂ່ມັນກໍໄດ້ຫຼາຍຢູ່ ແຕ່ມັນບໍ່ເຫັນປານໃດ ເພາະມັນອັນນັ້ນ ໄຂ່ມັນດຳເນາະ. ສາມອ່າງ ເມື່ອຄືນນີ້ສາມອ່າງເລີຍ. ບໍ່ເຫັນບໍ່? ອັນນີ້ໄຂ່ມັນ ເຕີບໜຶ່ງຢູ່. ສາມອ່າງນີ້ເຮົາຄັດອອກໄປນະ ນີ້ອ່າງນີ້ເນາະ ອ່າງນີ້ທຳມະດາມັນລຸ້ນດຽວກັນກັບຊຸມນີ້ເນາະ ແຕ່ວ່າໂຕນີ້ຍັງນ້ອຍ ຍັງບໍ່ໃຫຍ່ສ່ຳຊຸມນັ້ນເນາະ ເພາະວ່າມັນແອອັດໂພດອ່າງໂຕນີ້ເນາະ. ໃນອ່າງນີ້ຫຼາຍ ອ່າງນີ້ເນາະ ແໜ້ນເບິດເລີຍ ເພາະສະນັ້ນມັນຈຶ່ງນານໃຫຍ່ ຢາກນານໃຫຍ່ກວ່າໝູ່. ອັນນີ້ກໍຄັດອອກໄປແລ້ວ ເຮົາກໍແຍກອອກໄປແລ້ວ ແຊ່ນ້ຳໄວ້ ຈັກໜ້ອຍເຮົາຊິຜັດ ວ່າຊິ ອັນ ປະສົມພັນເມື່ອຄືນນີ້ ແຕ່ບໍ່ທັນ ຜັດບໍ່ທັນ ກໍເລີຍປະໄວ້ກ່ອນ ແລ້ວເຮົາຊິປະສົມພັນພ້ອມກັນກັບອ່າງໂຕເຮົາຈະແຍກມື້ນີ້. ແລະອີກອ່າງໜຶ່ງ ໂຕນີ້ອ່າງໃຫຍ່ ໂຕນີ້ 3 ຄູນ 6 ໂຕນີ້ 3 ຄູນ 6 ນີ້ລຸ້ນດຽວກັນກັບໂຕກຳລັງຊິຄັດມານີ້ ໃຫຍ່ ເລີ່ມປົ່ງຂາແລ້ວຄືກັນໂຕນີ້ເນາະ ໃຫຍ່ຄືກັນ ແຕ່ເຮົາຈະຄັດນຳຫຼັງ ເອົາໂຕນັ້ນກ່ອນ ເຮັດໂຕນັ້ນແລ້ວແຫຼະ ໂຕນີ້ໜ້າຈະເປັນມື້ອື່ນ ເພາະໂຕນີ້ມັນຫຼາຍ ໂຕນີ້ ມື້ນີ້ເຮັດໂຕນັ້ນກ່ອນ. ແລ້ວກໍຫຼັງຈາກຄັດໂຕນັ້ນແລ້ວກໍຊິອະນາໄມອ່າງ ອ່າງແບບປະສົມພັນ ເພາະສະນັ້ນມັນຊິບໍ່ທັນ ໂຕນີ້ຄັນເຮັດພ້ອມກັນ ໂຕນີ້ຍັງວ່າກັນນຳຫຼັງ. ເອົ້າ ນ້ຳໂຕນີ້ກໍເລີ່ມໃສແລ້ວ ດຽວເຮົາມາຄັດກັນເລີຍ. ອັນນີ້ຄື ອຸປະກອນເຮົາຄັດແຍກ ຕາໂຕນີ້ເນາະ ເປັນຕາໜ່າງ 9 ມິນ ຕາໜ່າງໂຕນີ້ເປັນຕາໜ່າງ 9 ມິນເນາະ ຊື້ມາໃນຮ້ານຂາຍເຄື່ອງກໍ່ສ້າງທົ່ວໄປເນາະ ແລ້ວເຮົາມາແຕ່ງເອົາ ມາຫຍິບແຕ່ງເອົາ ຫຼາຍປີແລ້ວ ມັນຈີກຂາດໄປນຳ ແລ້ວຫຍິບຕໍ່ກັນເອົາ ສ້ອມແປງໃໝ່ ໃຊ້ມາໄດ້ 3 ປີລະ ທີ່ຈິງມີຢູ່ສາມອັນພຸ້ນ ມັນຂາດໄປເລີຍ ຍັງເຫຼືອອັນດຽວ ປີນີ້ຍັງບໍ່ທັນເຮັດຕື່ມ. ນີ້ ເຮົາຊິອ່າງນີ້ເນາະ ເຮົາຊິມາແຍກອ່າງນີ້. ເອົາມາ ຫຼັງຈາກເຮົາຕັກມາໃສ່ນີ້ປຶບ ມັນຈະຫຼອດອອກເນາະ ຕົວນ້ອຍໆມັນຈະຫຼອດອອກໄປ ຕົວໃຫຍ່ມັນຍັງຄາຢູ່ນີ້. ໃຊ້ເວລາຢູ່ໜ້ອຍໜຶ່ງ ເພື່ອມັນລອຍອອກ. ເວລາເຮົາຕັກອອກມາປຶບ ບາງໂຕມັນກໍຍັງບໍ່ທັນລອຍເນາະ ມັນຍັງຄຶງຢູ່ ດົນເຕີບມັນຈັ່ງຄ່ອຍເລີ່ມລອຍ. ບາງໂຕມັນກໍອອກໄປແລ້ວ. ແຕ່ຄັນເຮົາບໍ່ຢາກແຍກຈັ່ງຊີ້ກໍໄດ້ເນາະ ເຮົາປະໄວ້ເລີຍ ອ່າງໃຫຍ່ກໍໄດ້ຄືກັນ ແຕ່ເຮົາເຮັດໃຫ້ເຮົາຢາກອັນນັ້ນ ເອົາລຸ້ນຕໍ່ໄປລົງໄປເລື້ອຍໆ ໃຫ້ມັນຕໍ່ເນື່ອງກັນ. ອ່າງເຮົາບໍ່ຫຼາຍ ເຮົາມີແຕ່ເກົ້າອ່າງ ອ່າງປະສົມພັນເຮົາມີແຕ່ເກົ້າອ່າງ ແຕ່ວ່າອ່າງແຍກ ອ່າງຄັດຕົວນີ້ເຮົາມີອີກແປດອ່າງ ອ່າງນ້ອຍ ເຮົາບໍ່ໄດ້ມີແປດອ່າງ. ເພາະສະນັ້ນແຫຼະ ເຮົາຢາກໃຫ້ລູກພວກມັນໄລ່ທັນກັນ ເຮົາກໍຕ້ອງແຍກອອກມາໃນນີ້ ແລ້ວປະສົມຊຸດໃໝ່ເຂົ້າໄປ. ກໍພໍດີຊຸມນີ້ມັນປົ່ງຂາແລ້ວຮຽບຮ້ອຍເບິດແລ້ວ ເຮົາເອົາອອກໄປຂາຍ ເຮົາແຍກອອກໄປຂາຍແລ້ວ ລຸ້ນໃໝ່ເຊີຍຕໍ່ໄປເລື້ອຍໆ ໝູນຕະຫຼອດເລີຍເນາະ ບໍ່ໃຫ້ຂາດ. ແຕ່ຖ້າປະຢູ່ໃນອ່າງນັ້ນຈົນຖ້າຈົນມັນເບິດແລ້ວ ມັນຈະຂາດຊ່ວງ. ຮຽບຮ້ອຍແລ້ວພີ່ນ້ອງ ຮຽບຮ້ອຍແລ້ວ. ອັນນີ້ຊຸມຕົວນ້ອຍມັນເນາະ ເຮົາແຍກຕົວນ້ອຍອອກມາ ໄດ້ສ່ຳນີ້. ຢູ່ໃນນີ້ກໍຫຼາຍພັນຢູ່ນີ້ ຫຼາຍພັນໂຕຢູ່ເດ້. ຢ່າງຂີ້ຫຼ້າຍກໍ 3-4 ພັນພຸ້ນແຫຼະ 3,000 ໜ້າຈະໄດ້ ໜາເຕີບຢູ່. ຕົວນີ້ຄືກັນ ພໍໆກັນ ສາມອ່າງນີ້ ໜຶ່ງ ສອງ ສາມ ພໍໆກັນ. ຕົວນີ້ເປັນຕົວໃຫຍ່ ຕົວນີ້ໃຫຍ່ຕົວກ່ອນເນາະ ສອງ ອ່າງ ສອງ ອ່າງທີສາມ ເມື່ອກີ້ນີ້ ຕົວນີ້ເຮົາກໍແລ້ວເມື່ອກີ້ນີ້. ຕົວນີ້ຊິໄດ້ຢູ່ປະມານບໍ່ເກີນ 2,000. ສຳລັບຄລິບນີ້ກໍສ່ຳນີ້ພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ. ປະມານປີໃໝ່ເຮົາກໍເລີ່ມມີຈຳໜ່າຍແລ້ວ.